ຫຼັງຈາກທີ່ເຮົາສະໝັກບັນຊີ ແລະ ຢືນຢັນຕົວຕົນຜ່ານແລ້ວເນາະ, ຖ້າເຮົາເຂົ້າສູ່ລະບົບແມ່ນມັນຈະຂຶ້ນປະມານນີ້ເນາະ. ຄືດຽວເຮົາຈະໄປເບິ່ງວິທີການຜູກ MT5 ນຳກັນເນາະ, ຜູກບັນຊີໃສ່ກັບ MT5 ເພື່ອເທຣດເນາະ. ກ່ອນອື່ນເຮົາຈະຄລິກໄປທີ່ສາມຂີດຢູ່ເບື້ອງຊ້າຍມືເນາະ. ໂອເຄ ຄລິກໄປແລ້ວແມ່ນເຮົາຈະຄລິກຢູ່ທີ່ບັນຊີ ເຫັນບໍ່? ຄລິກບັນຊີນະຄັບ. ຄືສອງໂຕນີ້ນະ ເປັນບັນຊີທີ່ວ່າເຮົາຫາກັບເປີດ ຫາກັບເພີ່ມມາຕະກີ້. ຖ້າໃຜທີ່ວ່າຍັງບໍ່ໄດ້ເພີ່ມ ກໍຈະຂຶ້ນພຽງແຕ່ເດໂມເນາະ. ເຮົາສາມາດ ແປັບໜຶ່ງເນາະ, ເຮົາສາມາດຄລິກໄປເບິ່ງລາຍລະອຽດໄດ້ເນາະ ເດໂມ ອັນນີ້ຈະເປັນຂໍ້ມູນລາຍລະອຽດບັນຊີ. ທີ່ຈິງໃນຂັ້ນຕອນ ໃນຕອນທີ່ວ່າເຮົາສະໝັກຫັ້ນນະ ມັນຈະມີຂໍ້ຄວາມສົ່ງໄປທາງອີເມວລະ ຂໍ້ຄວາມເປີດບັນຊີສຳເລັດເນາະ ເປີດເດໂມ. ອັນນີ້ຈະເປັນຂໍ້ມູນ ດຽວເຮົາໄປເບິ່ງຂໍ້ຄວາມທາງອີເມວກ່ອນກໍໄດ້ເນາະ ເພາະວ່າລະຫັດນີ້ມັນຈະສົ່ງມາທາງອີເມວເນາະ. ເດ ເຮົາເບິ່ງຄຳວ່າດູພອຍເນາະ ຂໍ້ຄວາມຈາກດູພອຍ ແລ້ວມັນຈະມີ Demo trading account is ready ເນາະ ບັນຊີເດໂມຂອງທ່ານພ້ອມແລ້ວຊີ້ນະ. ເຮົາກໍຄລິກເຂົ້າໄປເລີຍເນາະ. ມັນຈະສົ່ງເຊີເວີໃຫ້ເຮົາເນາະ ສົ່ງເລກບັນຊີ ແລ້ວກໍສົ່ງລະຫັດ. ດຽວເຮົາຄັດລອກໄປເລີຍເນາະ. ໂອເຄ ຄັດລອກໄປ. ເຮົາຈະໄປວາງໃສ່ໃນແອັບ MetaTrader 5 ເນາະ. ຄລິກໄປເລີຍ. ອັນນີ້ຄືໜ້າຂອງແອັບເນາະ. ຄືຖ້າເຮົາຍັງບໍ່ທັນໄດ້ຜູກຫັ້ນນະ ພວກນີ້ອາດຈະບໍ່ຂຶ້ນເນາະ. ຖ້າເປັນ iPhone ໃຜທີ່ວ່າໃຊ້ iPhone ແມ່ນເຮົາສາມາດຄລິກໄປທີ່ການຕັ້ງຄ່າເພື່ອເພີ່ມບັນຊີ. ຖ້າໃຜເປັນ Android ເນາະ ໃຜທີ່ວ່າໃຊ້ Android ນີ້ນະ ເຮົາຈະຄລິກສາມຂີດຢູ່ແຈຊ້າຍມືປະມານນີ້ແຫຼະ ຫຼືແຈຂວາມືປະມານນີ້ ຫາບ່ອນເພີ່ມບັນຊີໃໝ່ເນາະ. ຄລິກຢູ່ໃສກໍແລ້ວແຕ່ ຫາເພີ່ມບັນຊີໃໝ່. iPhone ເຮົາຈະຄລິກການຕັ້ງຄ່າ ແລ້ວມັນຈະເຫັນ New Account ແມ່ນບໍ່? ເຮົາກໍກົດບວກ. ເຮົາວາງເຊີເວີເລີຍເນາະ ເຊີເວີທີ່ວ່າເຮົາຄັດລອກມາແຕ່ກີ້ນີ້ນະ ຄັດລອກແລ້ວກໍມາວາງໃສ່ເນາະ ວາງໃສ່ແບບນີ້. ມັນບໍ່ຂຶ້ນເນາະ ມັນບໍ່ຂຶ້ນ ແມ່ນໃຫ້ເຮົາລົບ ມັນບໍ່ໃຫ້ຍາວາງເນາະ ມັນບໍ່ໃຫ້ຍາວາງ. ໂອເຄ ຂຶ້ນລະ ເຫັນບໍ່? ຂຶ້ນປຶບແມ່ນເຮົາຈະໄປເອົາເນາະ ເລກບັນຊີເນາະ ເດ ເລກບັນຊີ. ທີ່ຈິງເຮົາເບິ່ງຢູ່ໜ້າໂບຣກເກີກະໂຕດຽວກັນເນາະ ຄືໂຕນີ້ນີ້ນະ ເດ ເລກບັນຊີເນາະ ໂຕນີ້ເດ ອັນດຽວກັນແຫຼະ. ເຮົາກະມາວາງໃສ່ເນາະ ວາງໃສ່ໃນ MT5 ອີກ. ໂອເຄ ຫຼັງຈາກທີ່ເຮົາວາງສຳເລັດແລ້ວເນາະ ຫ້ອງທີສາມນີ້ຈະເປັນລະຫັດເນາະ. ຖ້າເປັນບັນຊີຈິງແມ່ນເຮົາຈະໄດ້ຕັ້ງເອງສຳລັບລະຫັດໂຕນີ້ ແຕ່ເດໂມແມ່ນລະບົບຕັ້ງໃຫ້ເນາະ. ເຮົາກໍຄັດລອກລະຫັດນີ້ໄປວາງໃສ່ ລອງເບິ່ງເນາະ. ໂອເຄ ຖ້າເຮົາຄັດລອກຖືກແລ້ວບໍ່ໄດ້ນີ້ນະ ໃຫ້ເຮົາພິມໃສ່ກໍໄດ້ ບໍ່ວ່າຈະເປັນລະຫັດ ຫຼືວ່າເລກບັນຊີ ເຮົາພິມໃສ່ກໍໄດ້ເນາະ. ຫຼັງຈາກທີ່ວ່າເຮົາເພີ່ມແລ້ວ ມັນຈະຂຶ້ນປະມານນີ້ເນາະ. ອັນນີ້ຈະເປັນໜ້າຊັບສິນທີ່ວ່າເຮົາສາມາດເລືອກເທຣດເນາະ. ດຽວເຮົາໄປເບິ່ງທອງຄຳເນາະ ກາບທອງຄຳເດ້. ທອງຄຳນີ້ XAUUSD ເນາະ. ຖ້າຫາກວ່າເຮົາຢາກເພີ່ມໂຕໃດ ເຮົາກໍພິມໃສ່ເລີຍ ຕົວຢ່າງວ່າ Bitcoin ບໍ່ຊີ້ນະ BTC ເນາະ USD ເດ້. ເຮົາບວກຢູ່ນີ້ແລ້ວ ເຮົາກໍກົດຍົກເລີກ ແລ້ວມັນຈະຂຶ້ນຢູ່ໃນລິສຢູ່ນີ້ເນາະ. ເຮົາຄລິກໄປທີ່ Bitcoin ເນາະ ຄຣິບໂຕນີ້ເສົາອາທິດຈະເທຣດໄດ້. ຊາດນີ້ມັນຈະເປັນກາບເນາະ ຊາດກໍຄືວ່າແທ່ງທຽນຢູ່ນີ້ແຫຼະ Bitcoin ເນາະ. ໂອເຄ ແລ້ວການນຳໃຊ້ MT5 ດຽວຄລິບຕໍ່ໄປເນາະ ຄລິບຕໍ່ໄປ ເອົາປະມານນີ້ກ່ອນ. ໂອເຄ.